ທັກທາຍສະບາຍດີທຸກຄົນ. ມື້ນີ້ແມ່ຄອມມາເຮືອນດີຢູ່ບ້ານສີສະຫວ່າງໃຕ້ ເຮືອນດີແມ່ເຖົ້າຫວ່າງເນາະ. ເພິ່ນເສຍຊີວິດຕັ້ງແຕ່ມື້ວັນຄານວັນພຸດພຸ້ນແຫຼະເນາະ ມື້ນີ້ວັນເສົາ ເປັນມື້ສົ່ງສະການເພິ່ນເນາະ. ແຂກຄົນມາງານຫຼາຍໆມື້ນີ້. ຕອນນີ້ກະເວລານາທີບ່າຍໂມງກວ່າໆເນາະທຸກຄົນ. ເພິ່ນກະເປັນຄົນມີອາຍຸເນາະ ຈາກໄປດ້ວຍໂລກຊະລາ. ເປັນໃດໝານ? ໝານ. ບໍ່ໄດ້ດອກເຮີ້ຍ 20,000 ກັບ 13 ຂາຍແລ້ວໄດ້ຫຍັງຄືລະຄືໄດ້ ແມ່ນະ ຢ່າສູ່ເວົ້າ ແມ່ຫັ້ນແຫຼະໄດ້ເອງ. ນຳເຮົາໄດ້ 5,000 ເງິນເຈົ້ານະ ເຈົ້າເນາະ 20,000 10,000 ກັບ 13 23. ລົງຮົ່ມລົງເຢັນ ຈາກກັນໄປແບບບໍ່ມີວັນໄດ້ພໍ້ກັນອີກແລ້ວພີ່ນ້ອງເອີຍ. ບາດນີ້ມັນເປັນເລື່ອງປົກກະຕິຂອງມະນຸດເນາະ ມີພົບມີຈາກ ມີພົບພໍ້ກໍຕ້ອງມີພັດພາກເນາະ. ບໍ່ ເກີດບໍ່ດີເທິງສຸກເດີແມ່ໃຫຍ່ເອີຍ. ເຮົາບໍ່ໄດ້ເອົາລົດມາ ຍ່າງລັດທົ່ງມາ. ເບິ່ງບໍ່ທັນຮອບແລກ ໄປ ເອົາເດີ ຈອງເດີ. ບໍ່ໄດ້ໄປແຕ່ວ່າຊິ ບໍ່ເລີຍ ມັນ ແຕ່ຊິຍ່າງໂຄ້ງປ່າຊ້າບໍ່ໄດ້. ພຸ້ນແຫຼະ ຢູ່ພາກໂຮງໝໍສີສະຫວ່າງ. ເອີ ພາກໂຮງໝໍສີສະຫວ່າງ. ໄປລະຫວາ ບໍ່ໄປເຮັດແນວໃດ ໄປໃຫ້ມັນແລ້ວລະຫວາ. ໂອ້ຍ ເມືອພາກັນເລີຍ ຕາມຕາມ ໄປຕິເອື້ອຍ. ເຈົ້າແຕ່ເຈົ້າວ່າ ຮະ? ນະແມ່ ໄປເອີ້ນອັນນັ້ນແມ່ ຄົນໃຜຄົນມັນ. ເອີຍ ບໍ່ມີລົດ ໄປເດີ. ມາແລ້ວ ຫຼົບມາທາງພີ້ເດີ ມາທາງພີ້ເດີ ຊິຖ້າຢູ່ນີ້ເດີ. ມີຖ້າອີກໄດ໋ ບໍ່ ເຮົາພັດບໍ່ໄດ້ຂີ່ລົດຈັກມາເນາະ ເພື່ອຊິຍ່າງໄປ ເພື່ອຊິອັນນ່າ ມັນໄກ ກໍເລີຍສົ່ງຮອດແຕ່ໜ້າບ້ານນີ້ແຫຼະ.